ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ລາວແອລາຍໄດ້ອັບເກຣດ, ມີການມອບຮັບເຮືອບິນໂຄແມັກ C909 ລຳທຳອິດ ຈາກບໍລິສັດປະເທດຈີນຢ່າງເປັນທາງການ. ຕອນນີ້ກໍໄດ້ມາຮອດສະໜາມບິນວັດໄຕ ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ ສຳລັບເຮືອບິນລຸ້ນໃໝ່ຂອງສາຍການບິນລາວແອລາຍ. ກ່ອນອື່ນໝົດກໍຕ້ອງຂໍສະແດງຄວາມຍິນດີກັບສາຍການບິນລາວແອລາຍທີ່ໄດ້ຮັບເຮືອບິນລຸ້ນໃໝ່. ແອດມິນເອງກໍເຄີຍເປັນພະນັກງານເຮັດວຽກຢູ່ທີ່ສາຍການບິນແຫ່ງນີ້, ກໍມີຄວາມປື້ມປີຕິຍິນດີກັບລາວແອລາຍທີ່ມີການເຕີບໃຫຍ່ຂະຫຍາຍຕົວ. ລ່າສຸດການບິນລາວ ຫຼືວ່າລາວແອລາຍໄດ້ອອກມາໂພສປະກາດຂ່າວດີກ່ຽວກັບການມອບຮັບເຮືອບິນໂດຍສານໂຄແມັກ C909 ລຳທຳອິດຈາກບໍລິສັດການບິນພານິດແຫ່ງປະເທດຈີນຢ່າງເປັນທາງການ, ນັບເປັນຄັ້ງທຳອິດທີ່ເຄື່ອງບິນໂດຍສານສັນຊາດຈີນເຂົ້າສູ່ຕະຫຼາດການບິນຂອງລາວ ແລະ ເປັນກ້າວສຳຄັນໃນການຂະຫຍາຍຝູງບິນຂອງລາວແອລາຍ ເພື່ອຮອງຮັບການເຕີບໂຕຂອງອຸດສາຫະກຳການບິນໃນພູມິພາກເອເຊຍຕາເວັນອອກສຽງໃຕ້. ເຮືອບິນໂຄແມັກ C909 ລຳໃໝ່ນີ້ຖືກອອກແບບມາເພື່ອຮອງຮັບການເດີນທາງທັງເສັ້ນທາງພາຍໃນປະເທດ ແລະ ລະຫວ່າງປະເທດໃນອະນາຄົດ, ໂດຍມີຂະໜາດ 90 ບ່ອນນັ່ງໃນຊັ້ນປະຢັດທັງໝົດ ເພື່ອເພີ່ມຄວາມສະດວກສະບາຍໃຫ້ກັບຜູ້ໂດຍສານ. ເຄື່ອງບິນ ຫຼືວ່າເຮືອບິນນີ້ແມ່ນມີການຕົບແຕ່ງດ້ວຍລວດລາຍສີຂາວ ແລະ ສີຟ້າ ອັນເປັນເອກະລັກຂອງສາຍການບິນລາວແອລາຍ ພ້ອມດ້ວຍສັນຍະລັກດອກຈຳປາ, ດອກໄມ້ປະຈຳຊາດຂອງລາວເຮົາ ປະດັບຢູ່ທີ່ຫາງເຄື່ອງບິນ, ສະທ້ອນເຖິງອັດຕະລັກ ຫຼືວ່າລັກສະນະ ແລະ ຄວາມພາກພູມໃຈຂອງປະເທດລາວເຮົາ. ນອກຈາກນີ້ ການມອບຮັບເຄື່ອງບິນ ຫຼືວ່າເຮືອບິນ C909 ຍັງເປັນສ່ວນໜຶ່ງຂອງແຜນກົນລະຍຸດຂອງລາວແອລາຍ ໃນການປັບປຸງ ແລະ ເພີ່ມຂີດຄວາມສາມາດໃນການໃຫ້ການບໍລິການ. ທັງນີ້ ພິທີມອບຮັບເຮືອບິນຄັ້ງນີ້ຈັດຂຶ້ນຢູ່ທີ່ສູນໂຄແມັກ ໂດຍມີທ່ານ ສະເຫຼີມ ໄຊຍະລາດ ຮອງກຳມະການຜູ້ຈັດການຂອງລາວແອລາຍ ເປັນຜູ້ແທນເຂົ້າຮ່ວມມອບຮັບເຄື່ອງບິນລຳນີ້ ແລະ ກໍໄດ້ບິນມາລົງຈອດຢູ່ທີ່ສະໜາມບິນສາກົນວັດໄຕ ເປັນທີ່ຮຽບຮ້ອຍແລ້ວໃນວັນທີ 31 ເດືອນມີນາ ປີ 2025 ໃນເວລາ 2 ໂມງຕອນສວຍ, ເຊິ່ງທາງສາຍການບິນກໍໄດ້ມີການຈັດກຽມພິທີເພື່ອຕ້ອນຮັບເຮືອບິນລຸ້ນນີ້ຢ່າງຍິ່ງໃຫຍ່. ທັງນີ້ທັງນັ້ນ ແອດມິນກໍຂໍສະແດງຄວາມຍິນດີກັບສາຍການບິນລາວແອລາຍ ທີ່ໄດ້ມີການຊື້ເຮືອບິນລຸ້ນໃໝ່ຂອງສັນຊາດ ສປ ຈີນ ເຂົ້າມາໃນປະຈຳຝູງບິນ. ໃນນາມຂອງພະນັກງານທີ່ເຄີຍເຮັດວຽກຢູ່ສາຍການບິນແຫ່ງນີ້ກໍຍິນດີນຳເນາະ. ເຮົາມາເບິ່ງບັນຍາກາດໃນການມອບຮັບເຮືອບິນລຳໃໝ່ນຳກັນເລີຍທ່ານຜູ້ຊົມ. 那肯定是老航那个。